ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຊິພາໄປເບິ່ງເຮືອນໝູ່ ຫຼືວ່າໄປລຸຍເຮືອນໝູ່ຫັ້ນນະເນາະ, ເຊິ່ງເປັນໝູ່ຂອງຂ້າພະເຈົ້າເອງເນາະ. ຊິເປັນຈັ່ງໃດນັ້ນ ໄປກັນເລີຍ. It's the one and only Eagle Double G. You know I'm mobbing with the DRE. ນີ້ກະຄືເສັ້ນທາງທີ່ຈະໄປເຮືອນໝູ່ເນາະ, ກະຊິປະມານຈັກແມັດ ປະມານ 50 ແມັດລະເນາະ, ກະປະມານນີ້ເນາະ. ແລ້ວເຮົາກະຄ່ອຍຍ່າງກັນໄປເລີຍ. ບ້ານຂ້ອຍກະຊິບ້ານນອກໜ້ອຍໜຶ່ງເນາະ, ດ້ອຍການພັດທະນາ. ຫຼັງຈາກນັ້ນກະໄດ້ເຫັນຜູ້ສາວເນາະ. ສັບເສເລີ. ປະມານນີ້ເນາະ, ກະມໍຊິໃກ້ຮອດເຮືອນຂອງໝູ່ຂອງພະເຈົ້າແລ້ວ, ເຊິ່ງໝູ່ຄົນນັ້ນກະບໍ່ແມ່ນໃຜ ຄືພີ່ເພັດນອນນ້ອຍເນາະ. ຊິເປັນຈັ່ງໃດນະ ກະຄ່ອຍໄປຄ່ອຍມາກັນເດີ. ແລະນີ້ກໍຄືເຮືອນຂອງໝູ່ຂອງຂ້າພະເຈົ້າເອງເນາະ, ເຊິ່ງເຮືອນທີ່ເຮັດບໍ່ແລ້ວເນາະ. ແລ້ວຈັ່ງໃດເຂົ້າໄປຂ້າງໃນກັນເລີຍ, ແຕ່ມັນຊິເປັນຈັ່ງໃດເນາະ. ເພັດ ເພັດ ຢູ່ເກີ ຢູ່ເທິງຫວາ ແນ່. ແລະນີ້ກໍຄືເຮືອນພາຍໃນເຮືອນເນາະ, ແລ້ວກໍອັນນີ້ຄືສະພາບລົດຂອງ ເຊິ່ງເຈົ້າຂອງກໍໄດ້ລົງມາແລ້ວ. ນີ້ຄືການສຳຫຼວດບ້ານເນາະ, ອັນນີ້ກໍຄືຂອງອ້າຍຂອງມັນ. ແລະນີ້ກໍຄືແມ່ຂອງເພິ່ນເນາະ, ເບິ່ງສະພາບເພິ່ນ. ເພັດ ບ້ານຟື້ນເດ້ແມ່ນ້ອຍ ອີແມ່ເຈັບໝົດ ແມ່ບໍ່ເຈັບແມ່ບໍ່ຢູ່. ແລະກໍໄລ່ຕັດມາອີກທີ ນີ້ກໍຄືສະພາບເຮືອນຄົວ ຫຼືວ່າທີ່ແຕ່ງກິນຫັ້ນນະເນາະ, ກໍຊິປະມານນີ້ເນາະ, ກໍບໍ່ຫຼວງບໍ່ຫຼາຍເນາະ. ແລະອ້າຍຂອງລາວກໍໄດ້ຂີ່ລົດຈັກອອກໄປແລ້ວເນາະ, ຈາກການນີ້ເຮົາກໍລຸຍເຮືອນຕໍ່ເລີຍ. ແລະນີ້ກໍຄືເຮືອນຂອງເຂົາເນາະ, ກະຊິປະມານສູງໆເນາະ, ເປັນເຮືອນທີ່ເຮັດບໍ່ແລ້ວນະ, ກະຊິປະມານນີ້ເນາະ. ນັ້ນກໍຄືແມ່ຂອງລາວ, ກະມີທີວີໂທລະທັດຫຍັງເບິ່ງ, ກະປະມານນີ້ເນາະ. ແລະນີ້ກໍຄືສະພາບຂອງການຫຼັງບ້ານເນາະ, ກໍຊິປະມານນີ້, ກໍຄືຊິປະມານນີ້. ອັນນີ້ກໍເປັນຫ້ອງນ້ຳເນາະ, ສ່ວນອັນນີ້ກໍຊິເປັນສ່ວນຂອງເຮືອນຄົວ, ກໍຊິປະມານນີ້ເນາະ. ເປັນຈັ່ງໃດເນາະ, ກະເຮືອນອາດຊິບໍ່ຫຼູຫຼາເນາະ, ກະແນວບ້ານນອກ. ຖ້າຜູ້ໃດຊອບຄລິບນີ້ ຫຼືວ່າອີ່ຫຍັງກໍຕາມເນາະ, ກົດໄລກົດແຊເນາະ. ແລ້ວກະຄລິບໜ້າຊິພາໄປເບິ່ງເຮືອນໝູ່ຂອງອີກຄົນ ທີ່ຊື່ຄຳໄສຫັ້ນນະເນາະ. ແຄ່ນີ້ລະເດີ, ສະຫວັດດີຈ້າ.